ກອງປະຊຸມສະຫຼຸບວຽກງານປະຕິຮູບລັດວິສາຫະກິດທົ່ວປະເທດ ປະຈຳປີ 2025 ແລະ ວາງທິດທາງແຜນການປີ 2026 ເພື່ອຈັດຕັ້ງປະຕິບັດວຽກງານໃນຕໍ່ໜ້າໃຫ້ມີປະສິດທິຜົນສູງຂຶ້ນກວ່າເກົ່າ. ກອງປະຊຸມໄດ້ຈັດຂຶ້ນໃນມື້ວັນທີ 17 ທັນວາ ປີ 2025 ທີ່ສູນປະຊຸມ ICTC ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຂອງທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ, ຫົວໜ້າຄະນະປະຕິຮູບລັດວິສາຫະກິດ, ມີຄະນະປະຕິຮູບລັດວິສາຫະກິດຂັ້ນສູນກາງ, ກະຊວງ, ອົງການ ແລະ ແຂວງ, ຜູ້ອຳນວຍການ, ຕາງໜ້າສະພາບໍລິຫານລັດວິສາຫະກິດໃນຂອບເຂດທົ່ວປະເທດເຂົ້າຮ່ວມ. ທ່ານ ກີແກ້ວ ຈັນທະບູລີ ຮອງຫົວໜ້າຫ້ອງວ່າການສູນກາງພັກ, ຮອງຫົວໜ້າປະຕິຮູບ ຜູ້ປະຈຳການໄດ້ກ່າວວ່າ ການປະຕິຮູບລັດວິສາຫະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ລິເລີ່ມແຕ່ປີ 1986 ເປັນຕົ້ນມາ ເພື່ອເປັນການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານຢ່າງມີຫຼັກການຂອງພັກ, ເຊິ່ງໄດ້ກຳນົດທິດຊີ້ນຳການຫັນປ່ຽນກົນໄກເສດຖະກິດແຜນການລວມສູນ ໄປສູ່ກົນໄກເສດຖະກິດຕະຫຼາດ, ເປີດກວ້າງການມີສ່ວນຮ່ວມຂອງພາກສ່ວນເສດຖະກິດ, ໂດຍຖືເອົາລັດວິສາຫະກິດເປັນກຳລັງແຮງ ແລະ ເປັນເຈົ້າພາບທາງໃນການພັດທະນາເສດຖະກິດສັງຄົມແຫ່ງຊາດ. ສະນັ້ນ, ວຽກງານການປັບປຸງ ແລະ ປະຕິຮູບລັດວິສາຫະກິດໃຫ້ມີຄວາມເຂັ້ມແຂງ ຈຶ່ງເປັນວຽກງານໜຶ່ງທີ່ພັກ, ລັດຖະບານໃຫ້ຄວາມສຳຄັນ ແລະ ຊີ້ນຳນຳພາຢ່າງໃກ້ຊິດ. ສັງລວມແລ້ວ, ການປະຕິຮູບລັດວິສາຫະກິດຂອງ ສປປ ລາວ ສາມາດແບ່ງອອກເປັນສີ່ໄລຍະຄື: ໄລຍະທີໜຶ່ງ ກ່ອນຊຸມປີ 2000, ໄລຍະນີ້ແມ່ນໄດ້ສຸມໃສ່ການຫັນການຄຸ້ມຄອງບໍລິຫານລັດວິສາຫະກິດ ຈາກແບບຄຳສັ່ງແຜນການລວມສູນ ມາເປັນການຄຸ້ມຄອງທີ່ລັກສະນະໃຫ້ສິດໃນການຄຸ້ມຄອງບໍລິຫານທີ່ມີລັກສະນະເປັນເຈົ້າຕົນເອງຫຼາຍຂຶ້ນ. ໄລຍະທີສອງ ແຕ່ປີ 2001 ຫາປີ 2016, ໄລຍະນີ້ແມ່ນເນັ້ນໃສ່ການຫັນລັດວິສາຫະກິດແບບລັດເກື້ອກູນ, ຂາດທຶນຕໍ່ເນື່ອງ, ບໍ່ແມ່ນຫົວໜ່ວຍຍຸດທະສາດຢູ່ຂະແໜງການທີ່ບໍ່ສຳຄັນ ແລະ ຈຳເປັນມາເປັນເອກະຊົນ ຫຼື ຫຸ້ນສ່ວນກັບເອກະຊົນທັງພາຍໃນ ແລະ ຕ່າງປະເທດ. ໄລຍະທີສາມ ແຕ່ປີ 2016 ຫາປີ 2023, ວຽກງານປະຕິບັດຮູບລັດວິສາຫະກິດ ໄດ້ຖືກໂອນຈາກສຳນັກງານນາຍົກລັດຖະມົນຕີ ໄປຂຶ້ນກັບກະຊວງການເງິນ, ໂດຍໄດ້ສ້າງຕັ້ງເປັນກົມຄຸ້ມຄອງວິສາຫະກິດລັດລົງທຶນ ແລະ ການປະກັນໄພຂຶ້ນ ເພື່ອເປັນຜູ້ຄຸ້ມຄອງໃນໄລຍະດັ່ງກ່າວ ຄື ລັດຖະບານໄດ້ອອກມະຕິວ່າດ້ວຍການຮັບຮອງແຜນຈັດຕັ້ງປະຕິບັດຕົວຈິງ ກ່ຽວກັບການປະຕິຮູບລັດວິສາຫະກິດໃນໄລຍະ 5 ປີ ແຕ່ປີ 2021 ຫາປີ 2025. ສ່ວນໄລຍະທີສີ່ ແຕ່ປີ 2023 ຫາປັດຈຸບັນ, ກອງປະຊຸມໃນຄັ້ງນີ້ ຖືເປັນຄັ້ງທຳອິດທີ່ຈັດຂຶ້ນແບບລວມສູນທົ່ວປະເທດ, ເຊິ່ງປະທານກອງປະຊຸມຈະໄດ້ເຈາະຈີ້ມຫຼາຍບັນຫາ, ພ້ອມເປີດກວ້າງໃຫ້ທີ່ປະຊຸມມີການປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນ, ແນໃສ່ໃຫ້ກອງປະຊຸມມີປະສິດທິພາບ, ປະສິດທິຜົນສູງ, ນຳໄປສູ່ການຈັດຕັ້ງປະຕິບັດທີ່ດີຂຶ້ນ.